ທ່ານນາງ ຫຼຽນຄຳ ວິລະພັນ ປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ກ່າວລາຍງານຕໍ່ການລົງຊຸກຍູ້ວຽກງານຂອງປະທານສູນກາງສະຫະພັນແມ່ຍິງລາວ ກ່ຽວກັບວຽກງານພັດທະນາຊີວິດການເປັນຢູ່ເພື່ອແກ້ໄຂຄວາມທຸກຍາກໃຫ້ແມ່ຍິງ ແລະ ຄອບຄົວວ່າ ປັດຈຸບັນນະຄອນຫຼວງວຽງຈັນມີກຸ່ມທ້ອນເງິນສະຫະພັນແມ່ຍິງຂັ້ນບ້ານ 275 ກຸ່ມ, ມີສະມາຊິກ 123,264 ຄົນ. ຈຳນວນເງິນທ້ອນມີ 286 ຕື້ກວ່າກີບ, ປ່ອຍກູ້ໃຫ້ສະມາຊິກແລ້ວ 248 ຕື້ກວ່າກີບ, ເງິນຄັງແຮມີ 1.4 ຕື້ກີບ, ສັງທອງປາກງື່ມ ແລະ ເງິນຫ່ວງອື່ນໆໃນເກົ້າເມືອງ ແລະ ໜຶ່ງກຸ່ມທ້ອນເງິນກອງບັນຊາການທະຫານນະຄອນຫຼວງວຽງຈັນ. ນອກຈາກກຸ່ມທ້ອນເງິນ, ພວກເຮົາໄດ້ນຳເອົາກົນໄກຈາກສູນກາງສະຫະພັນແມ່ຍິງລາວ ມານຳໃຊ້ບໍລິການຕື່ມຄື ສະຖາບັນການເງິນຈຸລະພາກທີ່ຮັບເງິນຝາກ ເພື່ອພັດທະນາແມ່ຍິງ ແລະ ຄອບຄົວ, ມີໜ່ວຍບໍລິການ 34 ໜ່ວຍ, ກວມ 30 ບ້ານ, ໜຶ່ງກຸ່ມສຳນັກງານຫ້ອງວ່າການນະຄອນຫຼວງວຽງຈັນ, ມີສະມາຊິກ 978 ຄົນ, ເດັກນ້ອຍ 217 ຄົນ. ພ້ອມກັນນັ້ນຍັງໄດ້ສຳເລັດການຝຶກອົບຮົມຍົກລະດັບຄູຝຶກເຮັດເລັບເຈວ, ຍືດຜົມເຄລາຕິນ ໄດ້ໜຶ່ງຊຸດ, ໄລຍະເວລາ 1 ເດືອນ, ມີເພດຍິງນັກຮຽນ 16 ຄົນ. ເຊິ່ງຄູຝຶກມາຈາກສູນວັດທະນະທຳສະຫະພັນແມ່ຍິງນະຄອນໂຮຈິມິນ ປະເທດຫວຽດນາມ. ສະຫະພັນແມ່ຍິງແຕ່ລະຂັ້ນໄດ້ຊຸກຍູ້ໃຫ້ເອື້ອຍນ້ອງແມ່ຍິງຫາລາຍໄດ້, ເຮັດທຸລະກິດຂະໜາດນ້ອຍ, ສ້າງເງື່ອນໄຂໃຫ້ຫົວໜ່ວຍທຸລະກິດ, ສະມາຊິກແມ່ຍິງ, ແມ່ຍິງບັນດາເຜົ່າໄປວາງສະແດງ ແລະ ຂາຍຜະລິດຕະພັນຂອງຕົນໃນງານບຸນສຳຄັນ, ກອງປະຊຸມຕ່າງໆ ລວມຫົກຄັ້ງ, ມີຮ້ານຄ້າ 48 ຮ້ານ, ມີຜູ້ເຂົ້າຮ່ວມ 3,452 ຄົນ, ໄດ້ສົມທົບກັບສະມາຄົມເພື່ອການສະໜັບສະໜູນ ແລະ ປັບປຸງຊົນນະບົດ ລົງແຈກຢາຍເຕົາປະຢັດໃຫ້ກັບຄົນພິການ ຈຳນວນ 85 ບ້ານຢູ່ສອງເມືອງຄື ເມືອງສັງທອງ, ປາກງື່ມ, ລວມທັງໝົດ 567 ໜ່ວຍ, ລວມມູນຄ່າທັງໝົດ 45,360,000 ກີບ, ພ້ອມທັງເກັບກຳຜູ້ໃຊ້ເຕົາໄຟຟ້າໃໝ່, ພ້ອມທັງຈ່າຍເງິນຄືນ 30 ສ່ວນຮ້ອຍ ໃຫ້ກັບຜູ້ໃຊ້ເຕົາໄຟຟ້າໃໝ່ຂອງອົງການໂຄງການ SNV ຈຳນວນສາມບ້ານຢູ່ເມືອງໄຊທານີ, ຈັນທະບູລີ ໄດ້ 55 ເທື່ອຄົນ, ລົງໂຄສະນາເຮັດກິດຈະກຳບ້ານປອດຄວັນໄຟຈຳນວນເຈັດບ້ານ ຢູ່ໃນສາມເມືອງຄື ເມືອງຈັນທະບູລີ, ໄຊທານີ ແລະ ເມືອງປາກງື່ມ, ມີຜູ້ເຂົ້າຮ່ວມ 241 ຄົນ. ຜ່ານການຈັດຕັ້ງປະຕິບັດ ສາມາດປະກາດເປັນບ້ານປອດຄວັນໄດ້ໜຶ່ງບ້ານຄື ບ້ານສົມປະເສີດ ເມືອງປາກງື່ມ ນະຄອນຫຼວງວຽງຈັນ. ທ່ານນາງ ຫຼຽນຄຳ ວິລະພັນ ຍັງໄດ້ກ່າວວ່າ ໃນຕໍ່ໜ້າຈະສືບຕໍ່ປະສານສົມທົບກັບອົງການປົກຄອງ, ພາກສ່ວນທີ່ກ່ຽວຂ້ອງ ໃນການລົງຊຸກຍູ້ວຽກງານກຸ່ມທ້ອນເງິນແມ່ຍິງຂັ້ນບ້ານ, ສະຖາບັນການເງິນຈຸລະພາກຂອງສະຫະພັນແມ່ຍິງລາວ ໃນແຕ່ລະພາກສ່ວນໃຫ້ມີການເຄື່ອນໄຫວເຂົ້າສູ່ລະບົບ ແລະ ຖືກຕ້ອງຕາມລະບຽບກົດໝາຍ ໃຫ້ມີຈຳນວນເພີ່ມຂຶ້ນ ແລະ ມີຄວາມຍືນຍົງ. ບໍ່ເປັນປົກກະຕິ. ບັນຍາກາດການໃຫ້ບໍລິການນ້ຳມັນເຊື້ອໄຟໃນມື້ນີ້ ຫຼາຍປ້ຳຍັງຄົງໃຫ້ບໍລິການປະຊາຊົນເປັນປົກກະຕິ, ແຕ່ກໍຍັງເຫັນວ່າປະຊາຊົນບາງສ່ວນຍັງແຕກຕື່ນຕໍ່ກະແສຂ່າວວິກິດພະລັງງານ ຈາກເຫດສະຖານະການຄວາມຮຸນແຮງຢູ່ພາກພື້ນຕາເວັນອອກກາງ, ພາກັນໄປຕໍ່ແຖວໃສ່ນ້ຳມັນຈົນສ້າງຄວາມແອອັດແກ່ການສັນຈອນ. ນັບແຕ່ເກີດມີກະແສຂ່າວສະຖານະການຄວາມຮຸນແຮງໄດ້ລະເບີດຂຶ້ນຢູ່ພາກພື້ນຕາເວັນອອກກາງຕັ້ງແຕ່ທ້າຍເດືອນກຸມພາ ຈົນມາເຖິງຕົ້ນເດືອນມີນານີ້, ເຮັດໃຫ້ຫຼາຍປະເທດມີຄວາມກັງວົນເລື່ອງຜົນກະທົບທີ່ອາດຈະເກີດຂຶ້ນຕາມມາ, ໂດຍສະເພາະວິກິດດ້ານພະລັງງານ, ເປັນຕົ້ນແມ່ນນ້ຳມັນເຊື້ອໄຟທີ່ພາກພື້ນຕາເວັນອອກກາງສົ່ງຈຳໜ່າຍໄປຍັງປະເທດຕ່າງໆ ແລະ ຕໍ່ກັບກະແສຂ່າວດັ່ງກ່າວ, ເຮັດໃຫ້ປະຊາຊົນມີຄວາມແຕກຕື່ນ, ພາກັນໄປໃສ່ນ້ຳມັນເປັນຈຳນວນຫຼາຍ, ຈົນເກີດສະພາບຕໍ່ແຖວກັນໃສ່ນ້ຳມັນຢູ່ຕາມປ້ຳຕ່າງໆ ຕັ້ງແຕ່ໄລຍະວັນທີ 2 ຫາ 3 ມີນານີ້. ເຊິ່ງປາກົດການດັ່ງກ່າວບໍ່ແມ່ນບັນຫາວິກິດການຂາດແຄນນ້ຳມັນ, ແຕ່ເປັນຄວາມແຕກຕື່ນ, ຄວາມວິຕົກກັງວົນຂອງປະຊາຊົນ. ຄວາມຈິງແລ້ວປະເທດລາວຂອງພວກເຮົາຍັງນຳເຂົ້ານ້ຳມັນເປັນປົກກະຕິ, ໂດຍໃຫ້ການຢືນຢັນຈາກກະຊວງອຸດສາຫະກຳ ແລະ ການຄ້າ ທີ່ມີຄວາມເປັນຫ່ວງເປັນໃຍຕໍ່ສະຖານະການດັ່ງກ່າວ, ຈຶ່ງໄດ້ແຈ້ງມາຍັງພໍ່ແມ່ປະຊາຊົນ ແລະ ທົ່ວສັງຄົມຊາບກ່ຽວກັບສະພາບການສະໜອງນ້ຳມັນເຊື້ອໄຟພາຍໃນປະເທດ ແມ່ນຍັງມີການນຳເຂົ້າເປັນປົກກະຕິ, ເຖິງວ່າສະພາບການສາກົນໃນພາກພື້ນຕາເວັນອອກກາງຈະສົ່ງຜົນໃຫ້ລາຄານ້ຳມັນໃນຕະຫຼາດໂລກມີການເໜັງຕີງ, ແຕ່ລັດຖະບານໄດ້ມີການຕິດຕາມຢ່າງໃກ້ຊິດ ແລະ ປະສານງານກັບບັນດາບໍລິສັດຜູ້ນຳເຂົ້າຢ່າງຕໍ່ເນື່ອງ. ປັດຈຸບັນປະລິມານນ້ຳມັນເຊື້ອໄຟພາຍໃນປະເທດຍັງມີການສະໜອງຢ່າງພຽງພໍ ແລະ ບໍ່ມີສັນຍານຂອງການຂາດແຄນແຕ່ຢ່າງໃດ. ສ່ວນມາດຕະການຮັບມື ແລະ ການສະໜອງທີ່ຫຼາກຫຼາຍ, ລັດຖະບານໄດ້ວາງແຜນການຮັບຮອງໄວ້ຢ່າງຮັດກຸມ ເພື່ອຮັບ ຮັບປະກັນຄວາມໝັ້ນຄົງດ້ານພະລັງງານ ໂດຍເນັ້ນໃສ່ ໜຶ່ງ ການຂະຫຍາຍແຫຼ່ງນຳເຂົ້າ. ພວກເຮົາໄດ້ມີການຮ່ວມມືຍຸດທະສາດກັບຄູ່ຄ້າ ເພື່ອເພີ່ມຊ່ອງທາງນຳເຂົ້າທີ່ຫຼາກຫຼາຍ, ໂດຍສະເພາະຜ່ານເສັ້ນທາງລົດໄຟລາວ-ຈີນ ແລະ ທາງເຮືອ, ເຊິ່ງຈະຊ່ວຍຫຼຸດຜ່ອນການເພິ່ງພາແຫຼ່ງໃດແຫຼ່ງໜຶ່ງພຽງຢ່າງດຽວ. ສອງ ການຮັກສາຄັງສຳຮອງ. ບັນດາບໍລິສັດນຳເຂົ້າໄດ້ມີການເພີ່ມລະດັບນ້ຳມັນແຮ່ຮອງສຸກເສີນ ເພື່ອຮັບປະກັນການສະໜອງໃນໄລຍະຍາວ. ສາມ ການຄຸ້ມຄອງລາຄາ. ລັດຖະບານຈະນຳໃຊ້ກົນໄກກອງທຶນນ້ຳມັນ ແລະ ມາດຕະການດ້ານພາສີອາກອນ ເພື່ອຊ່ວຍປະຄອງລາຄາຂາຍຍ່ອຍພາຍໃນ ບໍ່ໃຫ້ມີການຜັນຜວນແຮງເກີນໄປ. ຂໍການຮ່ວມມືກັບທຸກພາກສ່ວນ ເພື່ອຮ່ວມກັນຮັກສາສະຖຽນລະພາບທາງດ້ານພະລັງງານຂອງຊາດ. ກະຊວງອຸດສາຫະກຳ ແລະ ການຄ້າ ຂໍຮຽກຮ້ອງມາຍັງທົ່ວສັງຄົມ ບໍ່ໃຫ້ມີຄວາມຕື່ນຕົກໃຈ, ຂໍໃຫ້ປະຊາຊົນເຕີມນ້ຳມັນຕາມຄວາມຕ້ອງການຊົມໃຊ້ປົກກະຕິ, ບໍ່ຄວນກັກຕຸນນ້ຳມັນໄວ້ໃນຄົວເຮືອນ ເພາະອາດຈະເກີດຄວາມສ່ຽງດ້ານອັກຄີໄພ ແລະ ຄວາມປອດໄພ. ຫາກພົບເຫັນການສວຍໂອກາດກັກຕຸນນ້ຳມັນ ຫຼື ຂາຍລາຄາເກີນກຳນົດ, ທ່ານສາມາດແຈ້ງສາຍດ່ວນ 1510 ໄດ້ຕະຫຼອດເວລາ. ນອກນີ້, ກະຊວງອຸດສາຫະກຳ ແລະ ການຄ້າ ຍັງອອກແຈ້ງການຄຸ້ມຄອງປ້ຳບໍລິການ ບໍ່ໃຫ້ຂາຍນ້ຳມັນເຊື້ອໄຟໃສ່ກະຕຸກ ຫຼື ຖັງບັນຈຸທຸກປະເພດ ໃນຂະໜາດບໍລິມາດ 5 ລິດຂຶ້ນໄປໂດຍເດັດຂາດ ແລະ ເປີດບໍລິການປົກກະຕິ. ພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ໄດ້ລົງໂຄສະນາແນະນຳແກ່ຜູ້ໃຊ້ລົດໃຊ້ຖະໜົນ ກ່ຽວກັບການປ່ຽນທິດທາງການສັນຈອນຄືນໃໝ່ໃນຕົວເມືອງນະຄອນຫຼວງວຽງຈັນ ຈຳນວນເກົ້າເສັ້ນທາງ, ຊຶ່ງໄດ້ເລີ່ມປະຕິບັດແຕ່ວັນທີ 28 ກຸມພາເປັນຕົ້ນມາ, ເພື່ອໃຫ້ປະຊາຊົນໄດ້ຮັບຮູ້ເຂົ້າໃຈ ແລະ ປະຕິບັດໃຫ້ຖືກຕ້ອງ. ສຳລັບມື້ນີ້ ພາຍໃນທິດນີ້ ຂໍໃຫ້ບັນດາທ່ານອົດທົນແທ້ໆເນາະ, ໃຫ້ຄ່ອຍໄປຄ່ອຍມາ, ໃຫ້ປະຕິບັດຕາມປະກາດແຈ້ງການຢ່າງເຂັ້ມງວດເນາະ. ຜູ້ໃດບໍ່ທັນໄດ້ລຶ້ງ, ຜູ້ໃດບໍ່ທັນໄດ້ຮູ້ ກໍຂໍໃຫ້ບັນດາທ່ານບອກຕໍ່ໆກັນໄປເນາະ ເພື່ອເປັນການສື່ສານໃຫ້ທຸກໆຄົນໄດ້ຮັບຮູ້ໄດ້ຮັບຊາບ ແລະກໍຂໍໃຫ້ທຸກຄົນປະຕິບັດຕາມປະກາດແຈ້ງການຢ່າງເຂັ້ມງວດເນາະ ຂອງການປ່ຽນທິດທາງການສັນຈອນເນາະ. ອາດຈະເປັນເລື່ອງໃໝ່ສຳລັບບາງຄົນເນາະ, ບາງຄົນກໍຮູ້ແລ້ວ, ບາງຄົນກໍຍັງບໍ່ໄດ້ຮູ້. ສະນັ້ນກໍຂໍໃຫ້ບັນດາທ່ານບອກຕໍ່ໆກັນໄປ ໃຫ້ເອົາໃຈໃສ່ປະຕິບັດຕາມປະກາດແຈ້ງການ, ໃຫ້ເອົາໃຈໃສ່ປະຕິບັດຕາມປ້າຍສັນຍານການຈະລາຈອນ, ເຄື່ອງໝາຍການຈະລາຈອນທີ່ໄດ້ແຕ້ມໝາຍໄວ້ຢູ່ຕາມໜ້າທາງ, ຂໍໃຫ້ບັນດາທ່ານປະຕິບັດຕາມນັ້ນຢ່າງເຂັ້ມງວດເນາະ. ຖືວ່າມາເຖິງເວລານີ້ ມັນຮອດເວລາທີ່ພວກເຮົາທຸກຄົນຈະຕ້ອງໄດ້ເອົາໃຈໃສ່ປະຕິບັດຕາມກົດລະບຽບການສັນຈອນຢ່າງເຂັ້ມງວດ. ພວກເຮົາຈະເຮັດຄືເກົ່າບໍ່ໄດ້ແລ້ວບັນດາທ່ານ, ເພາະວ່າລົດເພີ່ມຂຶ້ນແຕ່ລະມື້, ລົດຫຼາຍ, ການສັນຈອນແອອັດ, ມີນັກຂັບຂີ່ຈຳນວນໜຶ່ງລະເມີດກົດຈະລາຈອນ, ເຮັດໃຫ້ມີອຸບັດຕິເຫດລົດຕຳກັນເກີດຂຶ້ນໃນແຕ່ລະວັນເນາະ. ອັນນີ້ມັນເປັນບັນຫາທີ່ໜັກໜ່ວງສຳລັບທາງການ. ສະນັ້ນ ເພື່ອຫຼຸດຜ່ອນບັນຫາການຈະລາຈອນແອອັດ ແລະ ຫຼຸດຜ່ອນຕົວເລກການເສຍຊີວິດທີ່ເກີດມາຈາກອຸບັດຕິເຫດໃນແຕ່ລະມື້ນີ້ເນາະ, ທາງການມີຄວາມຈຳເປັນຕ້ອງໄດ້ມີການຮ່າງລະບຽບ, ມີການຈັດການສັນຈອນຄືນໃໝ່ທັງໝົດຢູ່ໃນນະຄອນຫຼວງວຽງຈັນຂອງພວກເຮົາ, ເພື່ອໃຫ້ທຸກຢ່າງເປັນໄປຕາມແຜນ ແລະ ກໍເພື່ອກຽມຮອງຮັບການເຕີບໂຕຂອງນະຄອນຫຼວງວຽງຈັນຂອງພວກເຮົາໃນອະນາຄົດນີ້ເນາະ. ສະນັ້ນ ພວກເຮົາມີຄວາມຈຳເປັນຕ້ອງໄດ້ເຂັ້ມງວດຕໍ່ການສັນຈອນຢູ່ຕາມສາຍທາງໃນນະຄອນຫຼວງວຽງຈັນ, ຈຶ່ງຂໍຮຽກຮ້ອງບັນດາທ່ານ ພໍ່ແມ່ພີ່ນ້ອງໃຫ້ເອົາໃຈໃສ່ປະຕິບັດຕາມປະກາດແຈ້ງການຢ່າງເຂັ້ມງວດແທ້ໆເນາະ. ສຳລັບເກົ້າເສັ້ນທາງທີ່ປ່ຽນທິດທາງການສັນຈອນຄືນໃໝ່ປະກອບມີຄື: ໜຶ່ງ ຖະໜົນດອນຈັນ ແຄມຂອງ ເລີ່ມແຕ່ສາມແຍກປາກປ່າສັກ ຫາຖະໜົນທ່າເດື່ອ ສີ່ແຍກວິທະຍາໄລເຕັກນິກລາວເຢຍລະມັນ, ຈາກເດີມເປັນການສັນຈອນທິດທາງດຽວ ປ່ຽນມາເປັນສອງທິດທາງ. ສອງ ຖະໜົນຟ້າງຸ່ມ ເລີ່ມແຕ່ສາມແຍກປາກປ່າສັກ ຫາຖະໜົນທ່າເດື່ອ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ຂາຂຶ້ນ, ໄດ້ປ່ຽນມາເປັນທິດທາງຂາລົງ. ຜູ້ໃຊ້ລົດໃຊ້ຖະໜົນຕ້ອງຂັບຂີ່ລ່ອງລົງມາຈາກແຍກປາກປ່າສັກ ຫາຖະໜົນທ່າເດື່ອ. ສາມ ຖະໜົນເຈົ້າອະນຸ ເລີ່ມແຕ່ສີ່ແຍກໄຟອຳນາດໂທລະໂຄ່ງຂອງຖະໜົນຂຸນບູລົມ ຫາຖະໜົນຟ້າງຸ່ມ, ຈາກເດີມເປັນການສັນຈອນທິດທາງດຽວຂາລົງ, ປັດຈຸບັນໄດ້ປ່ຽນມາເປັນທິດທາງດຽວຂາຂຶ້ນ ຈາກໄຟອຳນາດໂທລະໂຄ່ງຂອງຖະໜົນຂຸນບູລົມ ຫາຖະໜົນຟ້າງຸ່ມເທົ່ານັ້ນ. ສີ່ ຖະໜົນຝຣັ່ງຊົວຢິນ ເລີ່ມແຕ່ຖະໜົນຟ້າງຸ່ມ ຫາຖະໜົນເສດຖາທິລາດ, ຈາກເດີມເປັນການສັນຈອນທິດທາງດຽວ ໄດ້ ປ່ຽນມາເປັນສອງທິດທາງ. ຫ້າ, ຖະໜົນໜໍ່ແກ້ວກຸມມານ ເລີ່ມແຕ່ຖະໜົນຟ້າງຸ່ມ ຫາຖະໜົນສາມແສນໄທ ຈາກເດີມເປັນການສັນຈອນທິດທາງດຽວ ໄດ້ປ່ຽນມາເປັນສອງທິດທາງ. ຫົກ, ຖະໜົນມານທາຕຸລາດ ເລີ່ມແຕ່ຖະໜົນຟ້າງຸ່ມ ຫາຖະໜົນສາມແສນໄທ ຈາກເດີມເປັນການສັນຈອນທິດທາງດຽວ ໄດ້ປ່ຽນມາເປັນສອງທິດທາງ. ເຈັດ, ຖະໜົນກາລິນີ ໜ້າສະຖານທູດຝຣັ່ງ ເລີ່ມແຕ່ຖະໜົນເສດຖາທິລາດ ຫາຖະໜົນຄູວຽງ ຈາກເດີມເປັນການສັນຈອນທິດທາງດຽວຂາລົງ ປັດຈຸບັນໄດ້ມີການປັບປຸງໃຫ້ເປັນການສັນຈອນສອງທິດທາງ. ຜູ້ນຳໃຊ້ລົດໃຊ້ຖະໜົນສາມາດຂັບຂີ່ສວນທາງກັນໄດ້ ແຕ່ຫ້າມລ້ຽວຂວາຂຶ້ນໄປທາງຫໍພະແກ້ວ, ໃຫ້ລ້ຽວຊ້າຍລົງມາທາງວັດສີເມືອງ. ແປດ, ຖະໜົນມະໂຫສົດ ເລີ່ມແຕ່ໄຟອຳນາດແພດສາດ ຫາໄຟອຳນາດໂຮງໝໍມະໂຫສົດ ໄດ້ເພີ່ມຊ່ອງທາງການສັນຈອນໄປມາ ເປັນການສັນຈອນສອງທິດທາງ, ນຳໃຊ້ສະເພາະລົດເມ BRT ໃຫ້ສາມາດຂັບຂີ່ໄດ້ສອງທິດທາງ ຂຶ້ນລົງໄດ້, ແຕ່ສຳລັບລົດທົ່ວໄປແມ່ນນຳໃຊ້ທິດທາງດຽວ, ນຳໃຊ້ເລນເບື້ອງຂວາມື, ສາມາດຂັບຂີ່ຂຶ້ນໄປຈາກໄຟອຳນາດແພດສາດ ຫາໄຟອຳນາດໂຮງໝໍມະໂຫສົດ. ເກົ້າ, ຖະໜົນທີ່ລົດເມດ່ວນ BRT ແລ່ນສວນທິດທາງກັບການສັນຈອນທົ່ວໄປ ແມ່ນເລີ່ມແຕ່ສີ່ແຍກແພດສາດ, ຖະໜົນສາມແສນໄທ ແລະ ເຂົ້າສູ່ຖະໜົນມະໂຫສົດ, ສືບຕໍ່ແລ່ນສອງທິດທາງ ໄປຖະໜົນເສດຖາທິລາດ, ຮອດວັດອິນແປງ, ສືບຕໍ່ແລ່ນໄປຖະໜົນສຸພານຸວົງ, ລ້ຽວຂວາໄປຫາຖະໜົນສີຖານ ແລະ ລ້ຽວຊ້າຍຂຶ້ນໄປຫາຖະໜົນສາມແສນໄທ, ແລ້ວຂັບຂີ່ໄປຕາມເສັ້ນທາງຂອງລົດເມ BRT. ຈູ ທ່ານ ຈາງ ກົວຈິນ ປະທານສະພາບໍລິຫານບໍລິສັດລົງທຶນໂຮງແຮມຢູຖິງ ພ້ອມດ້ວຍແຂກຖືກເຊີນກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ວົງນຳ ວົງວິໄລ ກ່າວວ່າ ໂຮງແຮມຈີແຄມຂອງວຽງຈັນ ເປັນໜຶ່ງເຄືອຂ່າຍຊັ້ນນຳຈາກໂຮງແຮມອໍຊີຊັນ ເປັນແບຣນໂຮງແຮມລະດັບກາງຊັ້ນນຳ ພາຍໃຕ້ກຸ່ມບໍລິສັດຫົວຈູຂອງຈີນ. ນັບຕັ້ງແຕ່ການສ້າງຕັ້ງຂຶ້ນໃນປີ 2005 ກຸ່ມບໍລິສັດຫົວຈູໄດ້ຍຶດໝັ້ນໃນວິໄສທັດເດີມຂອງຕົນຄື ການບໍລິການແບບຈີນສູ່ລະດັບໂລກ ແລະ ໄດ້ເຕີບໃຫຍ່ຂະຫຍາຍຕົວຂຶ້ນເປັນໜຶ່ງໃນສີ່ກຸ່ມໂຮງແຮມອັນດັບຕົ້ນໆຂອງໂລກ ແລະ ເປັນກຸ່ມໂຮງແຮມທີ່ມີການເຕີບໂຕໄວທີ່ສຸດໃນທົ່ວໂລກ. ປັດຈຸບັນກຸ່ມບໍລິສັດໄດ້ດຳເນີນທຸລະກິດໂຮງແຮມຫຼາຍກວ່າ 13,000 ແຫ່ງໃນ 22 ປະເທດ ແລະ ພາກພື້ນ. ກຸ່ມບໍລິສັດດັ່ງກ່າວໄດ້ຈົດທະບຽນໃນຕະຫຼາດຫຼັກຊັບ NASDAQ ໃນປີ 2010 ແລະ ຕະຫຼາດຫຼັກຊັບຮົງກົງໃນປີ 2020 ຢ່າງສຳເລັດຜົນ. ການພັດທະນາທີ່ໝັ້ນຄົງ ແລະ ຄວາມເຂັ້ມແຂງທີ່ສົມບູນແບບຂອງບໍລິສັດ ເຮັດໃຫ້ໄດ້ຮັບການຍອມຮັບຢ່າງກວ້າງຂວາງໃນຕະຫຼາດໂລກ. ພ້ອມນີ້, ທ່ານ ຈູ ສຽວກັງ ຍັງໄດ້ກ່າວວ່າ ໂຮງແຮມແຫ່ງນີ້ຈະເປັນຈຸດໝາຍສຳຄັນລະຫວ່າງລາວ-ຈີນ, ທັງຈະເຮັດໃຫ້ການທ່ອງທ່ຽວແບບຮຽນຮູ້ວັດທະນະທຳ, ວິຖີຊີວິດຂອງລາວ-ຈີນໄດ້ດີຍິ່ງຂຶ້ນ. ໃນໂອກາດນີ້, ທ່ານ ພຸດທະສອນ ວົງວິໄລ ຜູ້ຖືຫຸ້ນຝ່າຍລາວກໍໄດ້ໃຫ້ສຳພາດວ່າ ໂຮງແຮມແຫ່ງນີ້ເປີດຂຶ້ນກໍເພື່ອຮອງຮັບແຂກທັງພາຍໃນ ແລະ ຕ່າງປະເທດ, ທັງເປັນໂຮງແຮມທີ່ທັນສະໄໝ, ເນັ້ນສິ່ງອຳນວຍຄວາມສະດວກຕ່າງໆໃນການເຂົ້າມາພັກເຊົາ, ສະອາດ, ປອດໄພ. ມື້ນີ້ຂ້າພະເຈົ້າກໍຮູ້ສຶກດີໃຈຫຼາຍທີ່ວ່າໄດ້ມີການເປີດງານ Grand Opening ຂອງໂຮງແຮມ ຈີ Hotel ຢ່າງເປັນທາງການເນາະ. ຈຸດປະສົງໃນການເປີດໂຮງແຮມໃນຄັ້ງນີ້ກໍເພື່ອວ່າ ເປັນບ່ອນຮອງຮັບແຂກຕ່າງດ້າວທ້າວຕ່າງເມືອງເນາະ, ຊຶ່ງວ່າເຈົ້າໂຮງແຮມຂອງພວກເຮົາກໍຄືເປັນໂຮງແຮມທີ່ວ່າ ເປັນໂຮງແຮມທີ່ທັນສະໄໝເນາະ, ກະເນັ້ນຄວາມສະດວກສະບາຍໃນການພັກເຊົາເນາະ, ແລ້ວກະມີ ຢູ່ໃນຫ້ອງ ຫຼືວ່າຢູ່ໃນທີ່ພັກຕ່າງໆ ກະມີລະບົບຄຳສັ່ງດ້ວຍສຽງ, ບໍ່ວ່າຈະເປັນການເປີດໄຟ, ເປີດແອ, ເປີດທີວີ, ເປີດຜ້າກັ້ງ ອີ່ຫຍັງຕ່າງໆ ກະຈະຄວບຄຸມດ້ວຍສຽງເນາະ, ບໍ່ວ່າຈະເປັນການຈັດສົ່ງອາຫານ, ຈັດສົ່ງສິນຄ້າ, ສັ່ງເຄື່ອງດື່ມຫຍັງຕ່າງໆ ກໍຈະມີກ່ຽວກັບຫຸ່ນຍົນໄປສົ່ງຮອດໜ້າຫ້ອງເນາະ. ໂຕນີ້ກໍເປັນຈຸດເດັ່ນຂອງໂຮງແຮມເຮົາ. ໂຮງແຮມເຮົາມີທັງໝົດແປດຊັ້ນ, ມີທັງໝົດ 122 ຫ້ອງ, ມີຫ້ອງປະຊຸມໜຶ່ງຫ້ອງ, ແລ້ວກະໂຮງອາຫານໜຶ່ງຫ້ອງ, ສະລອຍນ້ຳ, ຍິມ ແລ້ວກະຫ້ອງຊັກແຫ້ງເນາະ. ສາມາດຮັບແຂກໄດ້ທັງໝົດຢູ່ປະມານ 250 ຄົນ ເຈົ້າ ຕໍ່ຄືນ. ຍຸດທະສາດໃນການດຶງດູດໂຮງແຮມຂອງພວກເຮົາກໍຄືວ່າ ສຳລັບລູກຄ້າທີ່ວ່າ ໂຮງແຮມຂອງເຮົາເປັນແຟຣນໄຊສ໌ມາຈາກຈີນ, ເຊິ່ງວ່າຢູ່ທາງຈີນນີ້ກໍຈະຄ່ອນຂ້າງມີຊື່ສຽງເນາະ, ມີຫຼາຍກວ່າ 3,000 ໂຮງແຮມຢູ່ທີ່ປະເທດຈີນເນາະ, ແລ້ວກໍມີສະມາຊິກຫຼາຍກວ່າ 300 ລ້ານກວ່າຄົນເນາະ. ສະນັ້ນນີ້ ທາງຝັ່ງປະເທດຈີນນີ້ແມ່ນເພິ່ນຈະຮູ້ໂຮງແຮມເຮົາຢູ່ແລ້ວ. ໂຮ ງແຮມຂອງເຮົາຈະເນັ້ນເລື່ອງການພັກເຊົາສະດວກສະບາຍສຳລັບຄົນທີ່ມາທ່ອງທ່ຽວ, ທີ່ມາເຮັດວຽກເນາະ. ເພາະວ່າຂອງພວກເຮົານີ້ຈະແມ່ນລູກຄ້າມາເຊັກອິນ ແລ້ວຕອນເຊັກເອົາກໍຄືສາມາດເຊັກເອົາອອກໄດ້ເລີຍ, ເຊັກເອົາເອງໄດ້ເລີຍ. ຂໍຝາກເຖິງຜູ້ໃດທີ່ວ່າເຫັນຄລິບ ຫຼືວ່າສົນໃຈຢາກເຂົ້າມາພັກເນາະ, ກະຂໍເຊີນມາລອງເນາະ, ໂຮງແຮມທີ່ວ່າທັນສະໄໝ ແລ້ວກະສະດວກສະບາຍ ສະອາດປອດໄພເນາະ. ອັນນີ້ກະຂໍເຊີນທຸກທ່ານທີ່ວ່າເຂົ້າມາທົດລອງເນາະ, ເຂົ້າມາລອງພັກເບິ່ງ ຫຼືວ່າທ່ານໃດມີແຂກມີຫຍັງກະແນະນຳເຂົ້າມາໄດ້ເນາະ. ໂຮງແຮມຈີແຄມຂອງວຽງຈັນ ເປັນໂຮງແຮມແຫ່ງທຳອິດທີ່ສ້າງໃນຕ່າງປະເທດຂອງແບຣນໂຮງແຮມອໍຊີຊັນ ໃນຮູບແບບໃໝ່ກໍຄື 5.0 ສຽວສານຊິງ ເຊິ່ງເປັນສ່ວນໜຶ່ງຂອງກຸ່ມບໍລິສັດຫົວຈູ້. ໂດຍໂຮງແຮມມີຫ້ອງພັກລະດັບໄຮເອັນ 122 ຫ້ອງ ແລະ ສາມາດຮອງຮັບແຂກໄດ້ເຖິງ 200 ກວ່າຄົນ, ມີຫ້ອງອາຫານເຊົ້າສາມາດຮອງຮັບແຂກໄດ້ເຖິງ 100 ຄົນ, ໃນນັ້ນມີຫ້ອງປະຊຸມ ແລະ ຫ້ອງອາຫານ, ມີສະລອຍນ້ຳ, ຈຸດຊົມວິວທິວທັດທຳມະຊາດແຄມຂອງຕົວເມືອງ, ສາມາດຮອງຮັບແຂກໄດ້ປະມານ 200 ກວ່າຄົນ. ໂຮງແຮມແຫ່ງນີ້ຕັ້ງຢູ່ແຄມຂອງບ້ານໜອງປາໄນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ທີ່ຫາກໍໄດ້ຮັບຕຳແໜ່ງໃໝ່ ຂຶ້ນເປັນຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທັງເປັນຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ. ໂດຍໃນມື້ວັນທີ 10 ຫາ 13 ມີນາ ເວລາ 8 ໂມງ ຈະໄດ້ມີພິທີສູດພະໄຕປິດົກ, ເວລາ 14 ໂມງ ຈະໄດ້ອົບຮົມກຳມະຖານໃຫ້ແກ່ນ້ອງນັກຮຽນ ແລະ ຕອນບ່າຍເວລາ 15 ໂມງ ວັນທີ 13 ມີນາ ແມ່ນຈະໄດ້ມີພິທີແຫ່ພະພຸດທະຮູບ 10 ອົງ ແລະ ພະໄຕປິດົກລາວ ມາປະດິດສະຖານ ແລະ ຖວາຍໄວ້ວັດປ່ານາຄູນນ້ອຍ. ຕໍ່ມາວັນທີ 14 ມີນາ ເວລາ 15 ໂມງ ຈະໄດ້ມີພິທີເທທອງຫຼໍ່ພະພຸດທະຮູບຫົກອົງ ແລະ ມື້ສຸດທ້າຍວັນທີ 15 ມີນາ ເລີ່ມແຕ່ເວລາ 8 ໂມງ 00 ຈະໄດ້ມີພິທີຕັກບາດແດ່ພະສົງ 80 ອົງ, ຕໍ່ດ້ວຍພິທີເທລາພິເສກຫົດສົງ ພະອາຈານໃຫຍ່ ສີທົນ ໄຊຍະວົງສອນ ແລະ ໃນຕອນຄ່ຳ ເລີ່ມແຕ່ເວລາ 18 ໂມງ ຈະໄດ້ເຂົ້າສູ່ພິທີສູດສົມໂພດພະພຸດທະຮູບຈຳນວນ 10 ອົງ ຕະຫຼອດທັງຄືນ. ປັດຈຸບັນປະຊາຊົນຊາວພຸດທະສາສະນິກະຊົນ ແມ່ນສາມາດເຂົ້າໄປຮ່ວມເປັນເຈົ້າພາບເຈົ້າສັດທາໃນການທຳບຸນ, ບໍ່ວ່າຈະເປັນໂຮງທານນ້ຳ, ໂຮງທານອາຫານ, ບູຊາທອງຫຼໍ່ພະ ແລະ ໂມທະນາບຸນຕ່າງໆ ໄດ້ຕັ້ງແຕ່ມື້ນີ້ຈົນສຳເລັດງານບຸນ ລະຫວ່າງວັນທີ 10 ຫາວັນທີ 15 ມີນາ 2026 ນີ້. ພິທີຈັດຂຶ້ນໃນວັນທີ 3 ມີນາ 2026 ທີ່ນະຄອນຫຼວງວຽງຈັນ, ຮ່ວມລົງນາມລະຫວ່າງ ທ່ານ ບຸນທະວີ ເດດບັນດິດ ຫົວໜ້າຫ້ອງການອົງການກາແດງນະຄອນຫຼວງວຽງຈັນ ແລະ ທ່ານ ຊົງ ເຊີນເວີຍ ປະທານບໍລິສັດ ບູຊາກ ອີໂຄຊິສເຕັມ SDN BHD ໂດຍການເຂົ້າຮ່ວມຂອງທ່ານ ສາລະພິດ ສູນວໍລະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ທ່ານ ຄຳສະຫວັນ ໂຄດໄຊ ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ມີຮອງຫົວໜ້າພະແນກ, ຮອງຫົວໜ້າຫ້ອງວ່າການ, ຫົວໜ້າ, ຮອງຫົວໜ້າຂະແໜງການ ແລະ ພະນັກງານທີ່ກ່ຽວຂ້ອງສອງຝ່າຍເຂົ້າຮ່ວມ. ຈຸດປະສົງຂອງສອງຝ່າຍໃນຄັ້ງນີ້ ເພື່ອເປັນການປະກອບສ່ວນຊ່ວຍເຫຼືອດ້ານມະນຸດສະທຳເປັນລົດຈັກ ເພື່ອນຳໃຊ້ເຂົ້າໃນວຽກງານກູ້ຊີບກູ້ໄພສຸກເສີນຂອງອົງການກາແດງນະຄອນຫຼວງວຽງຈັນ, ໂດຍທັງສອງຝ່າຍມີໜ້າທີ່ ແລະ ຄວາມຮັບຜິດຊອບເທົ່າທຽມກັນ, ບົນພື້ນຖານເປັນການຮ່ວມມືດ້ານມະນຸດສະທຳ. ອົງການກາແດງນະຄອນຫຼວງວຽງຈັນມີພາລະບົດບາດສຳຄັນໃນການຊ່ວຍເຫຼືອບັນເທົາທຸກຜູ້ປະສົບໄພພິບັດຕ່າງໆ ທີ່ເກີດຂຶ້ນຈາກທຳມະຊາດ, ມະນຸດສ້າງຂຶ້ນ ແລະ ຜູ້ດ້ອຍໂອກາດ. ດັ່ງນັ້ນ, ການຮ່ວມມືກັນຄັ້ງນີ້ເປັນບາດກ້າວທີ່ສຳຄັນ ເພື່ອຊ່ວຍຍົກລະດັບທ່າແຮງ ແລະ ຄວາມພ້ອມໃນການດຳເນີນພາລະກິດດ້ານມະນຸດສະທຳໃຫ້ດີຂຶ້ນ. ພ້ອມກັນນັ້ນ, ການຮ່ວມມືໃນອະນາຄົດຈະບໍ່ຈຳກັດພຽງແຕ່ໂຄງການໃດໜຶ່ງ, ແຕ່ຈະສາມາດຂະຫຍາຍໄປສູ່ການສະໜັບສະໜູນດ້ານສາທາລະນະສຸກ, ການບັນເທົາທຸກໄພພິບັດ, ການຊ່ວຍເຫຼືອສັງຄົມ, ການ ພິທີສະເຫຼີມສະຫຼອງວັນອະນຸລັກສັດປ່າແຫ່ງຊາດ ໄດ້ຈັດຂຶ້ນໃນວັນທີ 3 ມີນາ 2026 ຢູ່ທີ່ມູນນິທິອະນຸລັກຊ່ວຍເຫຼືອສັດປ່າລາວ ບ້ານຊຽງແລທ່າ ເມືອງປາກງື່ມ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ກອງມີ ສີສະໝຸດ ປະທານຄະນະກຳມະການປົກຄອງເມືອງປາກງື່ມ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ແສງອະລຸນ ສຸລິຍະວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ ໄດ້ລາຍງານໃຫ້ຮູ້ວ່າ ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ສັດປ່າມີຄວາມໝາຍຄວາມສຳຄັນ ແລະ ຈຳເປັນຫຼາຍຕໍ່ການດຳລົງຊີວິດຂອງປະຊາຊົນບັນດາເຜົ່າ ແລະ ການພັດທະນາເສດຖະກິດສັງຄົມຂອງຊາດ. ເພື່ອຄຸ້ມຄອງຕິດຕາມກວດກາວຽກງານສັດປ່າໃຫ້ອຸດົມສົມບູນ ແລະ ເປັນການອະນຸລັກສັດປ່າທີ່ໃກ້ຈະສູນພັນ, ພ້ອມທັງແນໃສ່ບໍ່ໃຫ້ມີຜົນກະທົບຕໍ່ທຳມະຊາດ, ຖິ່ນທີ່ຢູ່ອາໄສ, ຈຳກັດການຫຼຸດລົງ ແລະ ການສູນພັນຂອງສັດປ່າ. ເຊິ່ງໄລຍະຜ່ານມາໄດ້ເອົາໃຈໃສ່ຕິດຕາມກວດກາກ່ຽວກັບການຄ້າຂາຍສັດປ່າຕາມຈຸດທີ່ຫຼໍ່ແຫຼມ, ຈຸດທີ່ເປັນເປົ້າໝາຍຄື ຕະຫຼາດດົງໝາກຄາຍ, ຕະຫຼາດຂຸດສາມບາດ, ຕະຫຼາດນາງາ, ຕະຫຼາດລາວອົດຊີ, ຕະຫຼາດຊັງຈຽງ, ຕະຫຼາດລາວ, ຕະຫຼາດບ້ານນາແຄ, ຕະຫຼາດບຶງທາດຫຼວງ, ຕະຫຼາດຫົວຂົວ, ຕະຫຼາດສີຂຽວໄອເຕັກ ແລະ ໄດ້ຕິດຕາມກວດກາການລັກລອບຊື້ຂາຍສັດປ່າຕາມທາງໂຊຊຽວອອນລາຍ ແລະ ຕາມການລາຍງານຂອງແຫຼ່ງຂ່າວຈາກພົນລະເມືອງດີ ທັງໝົດ 57 ຄັ້ງ, ໄດ້ພົບເຫັນການກະທຳຜິດຊື້ສັດປ່າ 13 ຄັ້ງ, ສາມາດຍຶດສັດປ່າໄດ້ 235 ໂຕ ລວມທັງຊິ້ນສ່ວນ. ສຳລັບການປ່ອຍສັດປ່າໃນໄລຍະຜ່ານມາ, ນະຄອນຫຼວງວຽງຈັນໄດ້ຈັດຕັ້ງປະຕິບັດການປ່ອຍສັດປ່າລົງສູ່ປ່າທຳມະຊາດ, ຫ້ວຍຮ່ອງຄອງບຶງ ແລະ ປ່າສະຫງວນຕ່າງໆ ນັບແຕ່ປີ 1994 ເປັນຕົ້ນມາ, ເພື່ອປະຕິບັດຕາມກົດໝາຍວ່າດ້ວຍສັດປ່າສະບັບປັບປຸງ, ຈຶ່ງໄດ້ຈັດພິທີສະເຫຼີມສະຫຼອງວັນອະນຸລັກສັດປ່າຂຶ້ນຢ່າງເປັນທາງການ ແລະ ເປັນຂະບວນການຢ່າງກວ້າງຂວາງ ມາແຕ່ປີ 2009 ຈົນເຖິງປັດຈຸບັນ ແລະ ໄດ້ປ່ອຍສັດປ່າປະເພດຫວງຫ້າມ, ຄຸ້ມຄອງອື່ນໆ ໄປແລ້ວເປັນຈຳນວນຫຼາຍພັນໂຕ. ໃນນັ້ນ ມີປະເພດສັດປ່າບັນຊີ 1, ບັນຊີ 2 ແລະ ບັນຊີ 3. ສະເພາະໃນປີ 2026 ນີ້, ທົ່ວນະຄອນຫຼວງວຽງຈັນຄາດຄະເນຈະປ່ອຍສັດປ່າອື່ນໆ ໃຫ້ໄດ້ປະມານຫຼາຍກວ່າ 300 ໂຕ, ປ່ອຍເຂົ້າສູ່ທຳມະຊາດ ເພື່ອສ້າງຄວາມອຸດົມສົມບູນ, ເພີ່ມປະຊາກອນສັດປ່າໃນທຳມະຊາດ ເຊັ່ນ ຫ້ວຍຮ່ອງຄອງບຶງ ແລະ ປ່າສະຫງວນຕ່າງໆ ເພື່ອເປັນການອະນຸລັກຮັກສາ, ມີການຂະຫຍາຍພັນ, ສືບພັນແບບທຳມະຊາດ, ເພີ່ມຄວາມອຸດົມສົມບູນໃຫ້ປ່າໄມ້ທຳມະຊາດມີຄວາມສວຍງາມ. ເພັດ ອາລຸນ ຫົວໜ້າດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ ກ່າວຕໍ່ກອງປະຊຸມໃຫຍ່ຄັ້ງທີ 2 ຂອງຄະນະພັກດ່ານ ກ່ຽວກັບແຜນພັດທະນາໃນ 5 ປີຕໍ່ໜ້າວ່າ ຈະຕັ້ງໜ້າປັບປຸງລະບົບການບໍລິການ, ບໍລິຫານຄຸ້ມຄອງ ແລະ ປະສານສົມທົບ ຫັນເຂົ້າສູ່ຄວາມທັນສະໄໝຢ່າງເປັນລະບົບ, ຄົບຊຸດ ແລະ ມີປະສິດທິພາບສູງຂຶ້ນກວ່າເກົ່າ, ກະກຽມຄວາມພ້ອມໃນການຫັນເປັນຫົວໜ່ວຍວິຊາການກຸ້ມຕົນເອງທາງດ້ານການເງິນ, ພະລາກອນ, ບາງຂະແໜງການ, ຊຸກຍູ້ສົ່ງເສີມ ແລະ ຄຸ້ມຄອງຜູ້ປະກອບການ, ຫົວໜ່ວຍທຸລະກິດພາຍໃນດ່ານ ໃຫ້ຖືກຕ້ອງຕາມກົດໝາຍ ແລະ ລະບຽບການ, ຄຸ້ມຄອງແຜນການ ແລະ ນຳໃຊ້ງົບປະມານຂອງລັດໃຫ້ຫັນເປັນທັນສະໄໝ, ສະດວກວ່ອງໄວ, ໂປ່ງໃສ, ສາມາດກວດສອບໄດ້, ຄຸ້ມຄອງການຈັດຕັ້ງປະຕິບັດແຜນງົບປະມານ, ໂຄງການລົງທຶນຂອງລັດໃຫ້ຖືກຕ້ອງຕາມລະບຽບ ແລະ ຕິດຕາມການຊຳລະໜີ້ສິນຂອງໂຄງການທີ່ນອນໃນແຜນແບ່ງປັນງົບປະມານບ່ວງໂຄງການລົງທຶນຂອງລັດ ແລະ ບ່ວງເງິນເກີນແຜນຕ່າງໆ ທີ່ໄດ້ຮັບຈາກຂັ້ນເທິງ, ຄຸ້ມຄອງລາຍຮັບ ແລະ ລາຍຈ່າຍຕາມການອະນຸມັດຈາກຂັ້ນເທິງ ແລະ ປະຕິບັດລະບຽບວິໄນການເງິນວາງອອກຢ່າງເຂັ້ມງວດ, ສ້າງຂີດຄວາມເຂັ້ມແຂງວຽກຈັດຕັ້ງພັກພະນັກງານ, ວຽກງານຄົ້ນຄວ້າສັງລວມ, ວຽກວິຊາການ, ເຕັກນິກ ແລະ ວຽກງານອື່ນໆ ເພື່ອເຮັດໃຫ້ສົມຄູ່ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນໄລຍະໃໝ່, ຕິດຕາມກວດກາ ແລະ ອຳນວຍຄວາມສະດວກໃຫ້ແກ່ຜູ້ໂດຍສານ, ພາຫະນະເຂົ້າອອກເມືອງ ໃຫ້ຖືກຕ້ອງຕາມລະບຽບກົດໝາຍ, ຕິດຕາມ ແລະ ກວດກາສິນຄ້າທົ່ວໄປ, ສິນຄ້າບໍ່ຖືກຕ້ອງ ແລະ ສິ່ງຜິດກົດໝາຍ ໃຫ້ມີຄວາມເຂັ້ມງວດ ແລະ ເດັດຂາດກວ່າເກົ່າ, ປັບປຸງລະບົບແບບແຜນວິທີເຮັດວຽກ, ຂອດການບໍລິການ, ຄຸ້ມຄອງ ແລະ ຂອດການປະສານສົມທົບ ໃຫ້ຫັນເຂົ້າສູ່ຄວາມທັນສະໄໝຢ່າງເປັນລະບົບຄົບຊຸດ, ມີປະສິດທິພາບສູງຂຶ້ນກວ່າເກົ່າ, ເປັນເຈົ້າການເຮັດວຽກງານປ້ອງກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ, ເຮັດໃຫ້ມີຄວາມຮັບປະກັນດ້ານຄວາມສະຫງົບ ແລະ ຄວາມປອດໄພພາຍໃນດ່ານໂດຍພື້ນຖານ, ພັດທະນາລະບົບການແຈ້ງພາສີຜ່ານປະຕູດຽວແຫ່ງຊາດ, ເຊື່ອມໂຍງຂໍ້ມູນກັບຂະແໜງການທີ່ກ່ຽວຂ້ອງແບບອີເລັກໂທຣນິກ, ຜ່ານລະບົບອີເລັກໂທຣນິກທະນາຄານໃຫ້ມີຄວາມຊັດເຈນ, ສະດວກ, ວ່ອງໄວ ແລະ ທັນເວລາ, ສ້າງກົນໄກການຮ່ວມມື, ປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນລະຫວ່າງລັດຖະການພາສີ ແລະ ພາກທຸລະກິດໃຫ້ເປັນປົກກະຕິ. ສືບຕໍ່ກວດກາສິນຄ້າພືດ ແລະ ຜະລິດຕະພັນພືດນຳເຂົ້າສົ່ງອອກ ແລະ ສືບຕໍ່ວິໄຈແມງໄມ້, ສັດ, ແລະ ຜະລິດຕະພັນພືດ, ສືບຕໍ່ກວດກາເກັບຕົວຢ່າງ ແລະ ຈັດຕັ້ງໂຄສະນາເຜີຍແຜ່ກົດໝາຍ, ດຳລັດ, ຄຳສັ່ງ, ຂໍ້ຕົກລົງ, ຄຳແນະນຳ ແລະ ແຈ້ງການຕ່າງໆ ທີ່ກ່ຽວກັບລະບຽບການ ແລະ ຫຼັກການດ້ານວິຊາການ ທີ່ກ່ຽວຂ້ອງກັບການຄຸ້ມຄອງການເຄື່ອນຍ້າຍສັດ, ສັດນ້ຳ, ຜະລິດຕະພັນສິນຄ້າກ່ຽວກັບສັດ ແລະ ການປະມົງ ໃຫ້ແກ່ບໍລິສັດ, ຜູ້ປະກອບການຄ້າຂາຍສັດເຂົ້າໃຈ ແລະ ປະຕິບັດເວລາການນຳເຂົ້າສົ່ງອອກ ແລະ ຂົນສົ່ງຜ່ານ. 25 ກຸມພາ 2026 ຜ່ານມານີ້, ເຮືອນແພນາລີເມືອງເຟືອງ ໄດ້ເປີດບໍລິການຂີ່ສະລິງໃຫ້ແກ່ນັກທ່ອງທ່ຽວຢ່າງເປັນທາງການ, ເຊິ່ງເປັນແຫ່ງທຳອິດຢູ່ໃນເມືອງແຫ່ງນີ້, ເຮັດໃຫ້ສ້າງຄວາມສົນໃຈແກ່ແຂກຄົນເປັນຢ່າງດີ, ເຊິ່ງໄດ້ມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ພາກັນໄປທົດລອງຂີ່ຢ່າງເບີກບານມ່ວນຊື່ນ ແລະ ມີຄວາມຕື່ນເຕັ້ນປະທັບໃຈ. ເປັນການຂີ່ສະລິງຂ້າມນ້ຳລີກແຫ່ງທຳອິດຂອງເມືອງເຟືອງ ທີ່ໄດ້ສ້າງຂຶ້ນມາເພື່ອດຶງດູດການທ່ອງທ່ຽວ ໃຫ້ມີຫຼາກຫຼາຍສີສັນທີ່ໜ້າສົນໃຈ. ນອກຈາກຈະໄດ້ຄວາມຕື່ນເຕັ້ນແລ້ວ, ຍັງໄດ້ເຫັນວິວທິວທັດອັນສວຍງາມຂອງເມືອງເຟືອງນຳອີກ, ໂດຍສະເພາະແມ່ນໄດ້ເຫັນທຳມະຊາດ, ສາຍນ້ຳ ແລະ ຜາຕ່າງໆ, ລວມທັງສະຖານທີ່ທ່ອງທ່ຽວເຮືອນແພທີ່ຕັ້ງລຽບຕາມແຄມນ້ຳລີກ, ເຊິ່ງມີຄວາມສວຍສົດງົດງາມ, ເຮັດໃຫ້ເມືອງແຫ່ງນີ້ມີສະເໜ່ ແລະ ກາຍເປັນອີກຈຸດໝາຍປາຍທາງໜຶ່ງຂອງນັກທ່ອງທ່ຽວ, ໂດຍສະເພາະນັກທ່ອງທ່ຽວຕ່າງຊາດ, ເພື່ອມາຢ້ຽມຢາມລາວແລ້ວ ຕ້ອງໄດ້ມາທ່ຽວຢູ່ເມືອງເຟືອງແຫ່ງນີ້, ມານອນຢູ່ເຮືອນແພນ້ຳລີກ ທີ່ເປັນເອກະລັກອັນໂດດເດັ່ນຂອງເມືອງ, ພ້ອມທັງຕັກບາດໃນຕອນເຊົ້າ ທີ່ມີພະສົງສາມະເນນຂີ່ເຮືອມາບິນທະບາດ ທີ່ເປັນຈຸດເດັ່ນທີ່ບໍ່ຄືບ່ອນອື່ນ. ລວມທັງການຂີ່ສະລິງຂ້າມນ້ຳລີກແບບນີ້ ທີ່ຫາກໍເປີດບໍລິການເປັນຄັ້ງທຳອິດ, ຊຶ່ງຄາດວ່າຈະເພີ່ມສີສັນໃຫ້ແກ່ເມືອງເຟືອງແຫ່ງນີ້ ມີຄວາມຄຶກຄື້ນຫຼາຍກວ່າເກົ່າ ແລະ ຈະສາມາດດຶງດູດນັກທ່ອງທ່ຽວນັບມື້ຫຼາຍຂຶ້ນ. ສຳລັບຄ່າບໍລິການຂີ່ສະລິງແມ່ນລາຄາ 299,000 ກີບຕໍ່ໜຶ່ງຄົນ. ດັ່ງນັ້ນ, ຖ້າຫາກທ່ານໃດສົນໃຈກໍຢ່າລືມໄປທົດລອງໄດ້, ໄປສຳຜັດກັບການຂີ່ສະລິງຂ້າມນ້ຳ. ເນື່ອງໃນໂອກາດວັນແມ່ຍິງສາກົນຄົບຮອບ 116 ປີ, ທ່ານນາງ ຈຳປາທອງ ທະລົງແສງຈັນ, ກຳມະການຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຮອງປະທານສະມາຄົມນັກທຸລະກິດຍິງ, ທັງເປັນຜູ້ອຳນວຍການບໍລິສັດລາວອິນເຕີເທດ ຈຳກັດຜູ້ດຽວ, ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ ເຖິງບົດບາດອັນພົ້ນເດັ່ນຂອງແມ່ຍິງລາວໃນປັດຈຸບັນ ທີ່ກ້າວຂຶ້ນມາເປັນເຈົ້າຂອງກິດຈະການຫຼາຍຂຶ້ນ. ພ້ອມນີ້ຍັງໄດ້ສະແດງຄວາມພາກພູມໃຈທີ່ເຫັນແມ່ຍິງລາວມີບົດບາດສຳຄັນໃນພາລະກິດສ້າງສາພັດທະນາປະເທດຊາດ, ໂດຍສະເພາະການຢືນຢູ່ແຖວໜ້າຂອງການເປັນເຈົ້າຂອງທຸລະກິດ, ເຊິ່ງມີອັດຕາເພີ່ມຂຶ້ນຢ່າງຊັດເຈນເມື່ອທຽບໃສ່ 20 ປີຜ່ານມາ. ໃນນັ້ນແມ່ຍິງລາວພວກເຮົາ ຖ້າປຽບທຽບໃສ່ 20 ປີກ່ອນເນາະ ກະເຫັນວ່າມີເປີເຊັນເພີ່ມຂຶ້ນ, ມີຈຳນວນຫຼາຍຂຶ້ນທີ່ເປັນເຈົ້າຂອງກິດຈະການນະ. ອັນນີ້ແມ່ນເປັນການສະເຫຼີມສະຫຼອງອັນສຳຄັນໜຶ່ງ, ເພາະວ່າມັນເປັນການສົ່ງພະລັງຕໍ່ໃຫ້ເດັກລຸ້ນໜຸ່ມເນາະ ໃນການກ້າຄິດ, ກ້າເຮັດ, ກ້າທຳ ແລະ ກ້າຢາກເປັນຜູ້ນຳໃນອະນາຄົດເນາະ. ອັນນີ້ເປັນພະລັງອັນສຳຄັນໃຫ້ນ້ອງນ້ອຍເນາະ. ໃນນາມຂ້າພະເຈົ້າເປັນຕົວແທນນັກທຸລະກິດແມ່ຍິງນີ້ເນາະ, ຂ້າພະເຈົ້າຢູ່ໃນສະມາຄົມຫັ້ນກໍໄດ້ຮັບຜິດຊອບວຽກງານທີ່ພັດທະນາເອື້ອຍນ້ອງແມ່ຍິງເນາະ, ສ້າງຄວາມເຂັ້ມແຂງໃຫ້ເອື້ອຍນ້ອງແມ່ຍິງຕັ້ງແຕ່ຂັ້ນຮາກຖານເນາະ ແລະ ໂດຍສະເພາະແມ່ນຄອບຄົວໃດທີ່ຢາກຜັນໂຕຈາກການເຮັດໄຮ່ເຮັດນາ ມີອາຊີບຫຼັກຢູ່ແລ້ວ ແລະ ຢາກມີອາຊີບເສີມເນາະ, ພວກເຮົາກະເປັນແຮງອັນໜຶ່ງທີ່ຜັກດັນເຂົາເຈົ້າ, ຊ່ວຍເຂົາເຈົ້າທີ່ເລີ່ມທຸລະກິດຈາກສູນເນາະ, ຈາກເບິ່ງທ່າແຮງເຂົາເຈົ້າຢູ່ອ້ອມຂ້າງເຂົາເຈົ້າມີ ວ່າເຂົາເຈົ້າມີຫຍັງທີ່ສາມາດຜັນປ່ຽນມາເປັນເງິນໄດ້, ທີ່ສາມາດຜະລິດມາສ້າງມູນຄ່າເພີ່ມໃຫ້ເນາະ ມາເປັນເງິນຫັ້ນ. ຂ້າພະເຈົ້າກໍໄດ້ພັດທະນາວຽກງານໂຕນີ້ເນາະ. ແລ້ວຈາກການພັດທະນາທຸລະກິດທີ່ເລີ່ມຈາກສູນແລ້ວ ກໍພັດທະນາທຸລະກິດນ້ອຍເປັນຂະໜາດກາງ, ພັດທະນາທຸລະກິດຂະໜາດກາງ ຫາຂະໜາດໃຫຍ່ ແລ້ວກໍຈົນສົ່ງອອກສູ່ສາກົນໄດ້ນະ. ສິ່ງສຳຄັນແມ່ນ ພວກຂ້າພະເຈົ້າໄດ້ຊ່ວຍພັດທະນາທຸລະກິດນີ້ແມ່ນເລື່ອງສຳຫຼວດຕະຫຼາດເນາະ, ເລື່ອງກ່ອນເຮົາຈະຜະລິດສິນຄ້າອັນໃດໜຶ່ງອອກມາ ເຮົາຕ້ອງຮູ້ວ່າຕະຫຼາດຕ້ອງການຫຍັງ, ເຮົາຈະເຮັດຈັ່ງໃດໃຫ້ໄດ້ຂາຍໃນຕະຫຼາດເນາະ. ພວກເຮົາຈະໄປຜະລິດຕາມອຳເພີໃຈເຮົາ ຫຼືວ່າຕາມລຳພັງເຮົາມັກຫັ້ນນະ ບໍ່ໄດ້, ເພາະວ່າຖ້າເຮົາຕ້ອງການເງິນ ເຮົາຕ້ອງຊອກຫາສິນຄ້າໂຕທີ່ຕະຫຼາດຕ້ອງການເນາະ. ອັນນີ້ ໂດຍອີງໃສ່ທ່າແຮງ ແລະ ຈຸດແຂງແຕ່ລະແຂວງກໍແຕກຕ່າງກັນໄປນະ ຈະບໍ່ຄືກັນ. ນະຄອນຫຼວງກໍອີກແບບໜຶ່ງເນາະ ຖ້າຢູ່ເຂດຫ່າງໄກສອກຫຼີກກໍອີກແບບໜຶ່ງ. ທຸລະກິດຕັ້ງແຕ່ຕົ້ນນ້ຳ ກາງນ້ຳ ປາຍນ້ຳເນາະ ທີ່ຂ້າພະເຈົ້າຮ່ວມກັນພັດທະນາເລື່ອງແມ່ຍິງ. ຕົ້ນນ້ຳເຮັດຫຍັງແດ່? ສຳຫຼວດຕະຫຼາດ ມາອອກແບບສິນຄ້າເນາະ. ກາງນ້ຳເດ ພັດທະນາໃຫ້ມັນອາຍຸມັນຍືນ ສາມາດເດີນທາງໄປໄກໄດ້ໂດຍບໍ່ໃຊ້ເຢນແບບນີ້ເນາະ. ແລ້ວປາຍນ້ຳຊອກຕະຫຼາດລົງໃຫ້ ຮ້ານຄ້າໃຫຍ່ທີ່ພວກເຮົາເປັນເຊັນເຄືອຂ່າຍໄວ້ ກໍສາມາດຊ່ວຍເຫຼືອເອື້ອຍນ້ອງແມ່ຍິງຂັ້ນຮາກຖານໄດ້. ເສດຖະກິດເນາະ ສາມາດເປັນເສົາຄ້ຳຂອງຊາດຢ່າງຍືນຍົງໄດ້. ສິ່ງທີ່ໜ້າພາກພູມໃຈຂອງສະມາຄົມນັກທຸລະກິດຍິງ ຮ່ວມກັບສູນກາງສະຫະພັນແມ່ຍິງລາວ ກຳລັງຊຸກຍູ້ການຂຶ້ນທະບຽນລາບລາວຕໍ່ອົງການຢູເນສໂກ ເພື່ອປະກາດເປັນມໍລະດົກໂລກໃນທ້າຍປີ 2026 ນີ້. ນອກຈາກນີ້ຍັງກະກຽມເປັນເຈົ້າພາບຈັດກອງປະຊຸມມອບລາງວັນຜູ້ປະກອບການດີເດັ່ນອາຊຽນ ອາເວັນ ໃນທ້າຍປີ 2027 ເຊິ່ງຈະມີຕົວແທນຈາກ 10 ກວ່າປະເທດເຂົ້າຮ່ວມ. ສິ່ງສຳຄັນທີ່ພວກຂ້າພະເຈົ້າຊ່ວຍເຫຼືອກັນຜ່ານມາເນາະ ໄດ້ສ້າງ ຈັດກອງປະຊຸມໂຮມໂຕເອົານັກທຸລະກິດທົ່ວປະເທດລາວເຂົ້າມາໄວ້ບ່ອນດຽວກັນ ແລ້ວກະມາເປີດກອງປະຊຸມແລກປ່ຽນບົດຮຽນເຊິ່ງກັນແລະກັນ ໃນການບໍລິຫານທຸລະກິດເນາະ ບໍລິຫານການເງິນ ບໍລິຫານການຂາຍ ການຕະຫຼາດ ແລ້ວກະບໍລິຫານຈຸດກຳໄລ ແລະ ຂາດທຶນເນາະ ໃຫ້ຮູ້ວ່າສິນຄ້ານີ້ອອກໄປ ຕົ້ນທຶນມັນຢູ່ເທົ່າໃດ ເຮົາຂາຍອອກໄປໄດ້ເທົ່າໃດເນາະ ຈັ່ງຄ່ອຍໄດ້ກຳໄລ ແຕ່ວ່າບົນພື້ນຖານທີ່ລູກຄ້າສາມາດຈັບຕ້ອງໄດ້ເນາະ ບໍ່ສູງເກີນໄປເນາະ. ນີ້ແມ່ນພວກຂ້າພະເຈົ້າເຮັດມາ ທາງພາຍໃນນີ້ແມ່ນເລີ່ມຕັ້ງແຕ່ສ້າງຕັ້ງນັກທຸລະກິດແມ່ຍິງທົ່ວທຸກແຂວງ ຕອນນີ້ໄດ້ເຈັດແຂວງລະ ພວກເຮົາກະຈະສືບຕໍ່ສ້າງຕັ້ງຕໍ່ໄປເນາະ ສ້າງຕັ້ງນັກທຸລະກິດຍິງແຕ່ລະແຂວງ ແລ້ວກະແຕ່ລະແຂວງເພິ່ນກະໄປສ້າງຕັ້ງນັກທຸລະກິດຂັ້ນເມືອງເນາະ ຂັ້ນເມືອງກະລວບລວມເອົາຜູ້ທີ່ມີທ່າແຮງຂັ້ນບ້ານເນາະ ຄັດເລືອກມາຢູ່ໃນອົງກອນເນາະ. ພວກເຮົາຈະສ້າງຈາກຜູ້ຊ່ວຍໃຫ້ເປັນຜູ້ນຳ ສ້າງຈາກຜູ້ຊ່ວຍໃຫ້ເປັນເຈົ້າຂອງທຸລະກິດເນາະ ຄວາມເຂັ້ມແຂງເອື້ອຍນ້ອງແມ່ຍິງທີ່ວ່າເຮົາສ້າງເນາະ. ແລ້ວຈຸດເດັ່ນຫຼັກໆນີ້ແມ່ນສະມາຄົມນັກທຸລະກິດແມ່ຍິງເນາະ ຮ່ວມກັບສູນກາງແມ່ຍິງລາວ ພວກເຮົາໄດ້ນຳເອົາລາບລາວເນາະ ໄປປະກອບເອກະສານຜ່ານກະຊວງວັດທະນະທຳ ແລະ ທ່ອງທ່ຽວ ເພື່ອໄປຜ່ານອົງການຢູເນສໂກປະຈຳລາວ ໄປສະເໜີຕໍ່ອົງການຢູເນສໂກໂລກເນາະ ໃນຕົ້ນປີ 2025 ແລ້ວພວກເຮົາກໍໄດ້ເອົາຂໍ້ມູນສົ່ງໃຫ້ເພິ່ນຕາມລະບຽບຂອງຢູເນສໂກ. ນະປັດຈຸບັນນີ້ລາບລາວຂອງພວກເຮົາກໍໄດ້ອອກເວັບໄຊຂອງຢູເນສໂກລະ ໄດ້ຂ່າວວ່າເພິ່ນຈະມອບໃບຢັ້ງຢືນນີ້ ວ່າລາບນີ້ເປັນຂອງຄົນລາວແທ້ ເປັນເຊື້ອຊາດລາວແທ້ ເພິ່ນຈະມອບໃຫ້ເຮົາຢູ່ປີທ້າຍ 2026 ນີ້ ເພິ່ນຈະຈັດຢູ່ທີ່ປະເທດຈີນ ຈັດຢູ່ຊຽງໄຮ້ ຄັນຊັ້ນລະຂ້າພະເຈົ້າກໍພ້ອມດ້ວຍຄະນະຈະໄດ້ໄປຮັບເອົາໃບຢັ້ງຢືນເນາະ ອັນນີ້ເປັນກຽດອັນໜຶ່ງເນາະ ເປັນຄວາມພາກພູມໃຈອັນໜຶ່ງຂອງຄົນລາວເຮົາ. ຂ້າພະເຈົ້າກໍຊິໄປນຳເອົາໃບຢັ້ງຢືນສະບັບນີ້ມາເປັນຜົນງານມາຝາກທ່ານເນາະ ທຸກໆທ່ານ ວ່າລາບລາວຂອງເຮົາກໍໄປຢືນຢູ່ໃນເວທີສາກົນແລ້ວເນາະ. ປີນີ້ກໍເປັນປີພິເສດອັນໜຶ່ງ ເຮົາໄດ້ເປັນສະມາຄົມນັກທຸລະກິດແມ່ຍິງ ໄດ້ເປັນເຈົ້າພາບອາເວັນເນາະ ເພາະວ່າເພິ່ນໃຫ້ເຮົາເປັນເຈົ້າພາບອາເວັນນີ້ 2 ປີ 2026 ກັບ 2027 ນີ້ ພວກເຮົາຫັ້ນຈະໄດ້ຈັດກອງປະຊຸມຕ້ອນຮັບ 10 ກວ່າປະເທດເນາະ ແຕ່ລະປະເທດກໍມາ 10 ທ່ານທີ່ມາຮັບໃບຢັ້ງຢືນ ຫຼືວ່າໃບກຽດຕິຄຸນນີ້ແຫຼະເນາະ ຜູ້ປະກອບການດີເດັ່ນ ປະເທດລະ 10 ທ່ານ ພວກເຮົາກໍຈະໄດ້ມອບໃຫ້ເພິ່ນເນາະ ໃນທ້າຍ 2027 ນີ້. ທ້າຍສຸດນີ້ ຂ້າພະເຈົ້າຢາກອວຍພອນເນາະ ໃຫ້ບັນດາປ້າການນຳພັກລັດ ພ້ອມທັງນັກທຸລະກິດທຸກທ່ານ ແລະ ຄອບຄົວ ຈົ່ງມີສຸຂະພາບເຂັ້ມແຂງ ສືບຕໍ່ພັດທະນາສ້າງສາເສດຖະກິດ ໃຫ້ກາຍເປັນເສົາຄ້ຳອັນສຳຄັນຂອງຊາດ. ຂ້າພະເຈົ້າຂໍອວຍພອນໃຫ້ບັນດາທ່ານເນາະ ການນຳພັກລັດທຸກທ່ານ ຈົ່ງມີສຸຂະພາບເຂັ້ມແຂງ. ທ່ານນາງ ຈຳປາທອງ ໄດ້ກ່າວອີກວ່າ ໃນນາມຜູ້ທີ່ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກປະຊາຊົນ ແລະ ການນຳພັກລັດ ໃຫ້ເປັນຕົວແທນສະພາ, ຂໍໃຫ້ຄຳໝັ້ນສັນຍາວ່າຈະຕັ້ງໜ້າປະຕິບັດໜ້າທີ່ໃກ້ຊິດຕິດແທດກັບປະຊາຊົນ ເພື່ອຮັບຟັງສຽງຮຽກຮ້ອງຕ້ອງການ ແລະ ນຳສະເໜີຕໍ່ສະພາແຫ່ງຊາດ, ໂດຍສະເພາະແມ່ນການຊຸກຍູ້ກົດໝາຍ ແລະ ລະບຽບການຕ່າງໆ ເພື່ອປົກປ້ອງສິດຜົນປະໂຫຍດຂອງແມ່ຍິງ ແລະ ເດັກນ້ອຍ ໃຫ້ມີຄວາມຮັດກຸມ ແລະ ເຂົ້າເຖິງນະໂຍບາຍຕ່າງໆໃຫ້ຫຼາຍຂຶ້ນ. ຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ຈັດພິທີສະຫຼຸບ ແລະ ມອບລາງວັນການແຂ່ງຂັນກິລານັກຮຽນສາມັນສຶກສາທົ່ວເມືອງປະຈຳສົກຮຽນ 2025 ຫາ 2026 ຂຶ້ນໃນວັນທີ 5 ມີນາ 2026 ຢູ່ທີ່ເດີ່ນກິລາປານເຕະ ນິວອາຣີນາ ໂດຍການເຂົ້າຮ່ວມຂອງທ່ານ ພັນປະສົງ ໄຊຍະວົງສາ ຮອງປະທານຄະນະກຳມະການປົກຄອງເມືອງສີສັດຕະນາກ, ມີບັນດາຫ້ອງການອ້ອມຂ້າງ, ຜູ້ບໍລິຫານການສຶກສາພາຍໃນເມືອງ, ຕະຫຼອດຮອດຄູອາຈານ, ນັກຮຽນ ແລະ ນັກກິລາທີ່ເຂົ້າຮ່ວມການແຂ່ງຂັນ. ໃນພິທີ, ທ່ານ ວາຍຸ ແຫ່ງດາວົງໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ໄດ້ກ່າວເຖິງຈຸດປະສົງຂອງການຈັດກິດຈະກຳແຂ່ງຂັນ ຕະຫຼອດຮອດລາຍງານລະອຽດວ່າ ໂດຍປະຕິບັດຕາມຫ້າຫຼັກມູນຂອງການສຶກສາທີ່ກະຊວງສຶກສາທິການ ແລະ ກິລາວາງອອກ, ເຊິ່ງວຽກງານສິລະປະກິລາ ເປັນວຽກງານໜຶ່ງທີ່ນອນຢູ່ໃນວຽກງານຫ້າຫຼັກມູນຂອງການສຶກສາ, ໂດຍທາງເມືອງໄດ້ຖືເປັນວຽກງານທີ່ສຳຄັນ ແລະ ໄດ້ຈັດຕັ້ງປະຕິບັດຕາມແຜນກິດຈະກຳປະຈຳສົກຮຽນໃນທຸກປີ. ສຳລັບການແຂ່ງຂັນກິລາປະຈຳສົກຮຽນນີ້ ໄດ້ເລີ່ມຂຶ້ນໃນລະຫວ່າງວັນທີ 6 ກຸມພາ 2026 ມາຮອດມື້ນີ້ແມ່ນໄດ້ຮັບຜົນສຳເລັດຢ່າງຈົບງາມ ແລະ ເປັນຂະບວນຟົດຟື້ນ, ມີຄວາມສະຫງົບເປັນລະບຽບຮຽບຮ້ອຍດີ ແລະ ໄດ້ຄັດເລືອກເອົານັກກິລາດີເດັ່ນເປັນຕົວແທນໃຫ້ເມືອງພວກເຮົາ ໄປແຂ່ງຂັນກິລານັກຮຽນສາມັນສຶກສາທົ່ວນະຄອນຫຼວງວຽງຈັນ ຄັ້ງທີ 3 ທີ່ເມືອງນາຊາຍທອງ ເປັນເຈົ້າພາບໃນລະຫວ່າງວັນທີ 16 ຫາ 22 ມີນາ 2026 ແລະ ຂໍຮຽກຮ້ອງມາຍັງພາກສ່ວນຕ່າງໆ ຈົ່ງໃຫ້ການສະໜັບສະໜູນກິດຈະກຳດັ່ງກ່າວນີ້ ເພື່ອໃຫ້ລູກຫຼານຂອງພວກເຮົາໄດ້ມີການເຄື່ອນໄຫວກິດຈະກຳຢ່າງຕໍ່ເນື່ອງ ກໍຄືໃນປີຕໍ່ໆໄປ. ການຈັດແຂ່ງຂັນກິລາຫ້າປະເພດນີ້ ເຮົາໄດ້ເລີ່ມຕັ້ງແຕ່ວັນທີ 6 ເນາະ ກຸມພາ 2026 ມາຮອດມື້ນີ້ວັນທີ 5 ເນາະ ມີນາ 2026 ກໍໄດ້ສຳເລັດເນາະ. ການແຂ່ງຂັນກິລາຫ້າປະເພດນີ້ມີກິລາເຕະບານເນາະ ຍິງຊາຍເນາະ ບານສົ່ງຍິງຊາຍ ກະຕໍ້ຍິງຊາຍ ເປຕັງຍິງຊາຍ ແລະ ແລ່ນລານເນາະ. ການຈັດນີ້ເຮົາຈະຈັດຢູ່ສີ່ລະດັບເນາະ ສີ່ລະດັບ. ອັນໜຶ່ງກະ ມ.ຕົ້ນ ໜຶ່ງກະອະນຸບານເນາະ ອະນຸບານ, ອັນສອງກະປະຖົມ, ອັນທີສາມກະ ມ.ຕົ້ນເນາະ, ທີສີ່ກະ ມສ ເນາະ. ສະນັ້ນລະ ການແຂ່ງຂັນມາຮອດມື້ນີ້ກໍໄດ້ຮັບຜົນສຳເລັດເນາະ ແລະ ການແຂ່ງຂັນນີ້ເນາະ ບັນດາໂຮງຮຽນກໍໄດ້ໃຫ້ການຮ່ວມໄມ້ຮ່ວມມືໃນການຈັດຂະບວນການກິລາຄັ້ງນີ້ ກໍເພື່ອຕ້ອນຮັບວັນສຳຄັນຕ່າງໆຂອງຊາດເນາະ ເປັນຕົ້ນແມ່ນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ຊຸດທີ 5 ນະຄອນຫຼວງວຽງຈັນ ແລ້ວກະເປັນການສ້າງຄວາມສາມັກຄີຮັກແພງລະຫວ່າງນັກຮຽນອະນຸບານ, ປະຖົມ, ມ.ຕົ້ນ, ມ.ປາຍ ທົ່ວເມືອງສີສັດຕະນາກ. ການແຂ່ງຂັນກິລານັກຮຽນຄັ້ງນີ້ປະກອບມີຫ້າປະເພດ ໂດຍມີການແຂ່ງຂັນນັບແຕ່ຊັ້ນອະນຸບານ, ປະຖົມ, ມ.ຕົ້ນ ແລະ ມ.ປາຍ ທັງຍິງ ແລະ ຊາຍ ເຊິ່ງມີຄື ກິລາບານເຕະເຂົ້າຮ່ວມແຂ່ງຂັນມີ 69 ທີມ, ສອງ ກິລາກະຕໍ້ມີ 50 ທີມ, ສາມ ກິລາບານສົ່ງມີ 55 ທີມ, ສີ່ ກິລາເປຕັງມີ 28 ທີມ, ຫ້າ ກິລາແລ່ນໃນໄລຍະ 30 ແມັດ ແລະ 60 ແມັດ ມີ 32 ຄົນ. ໃນທ້າຍພິທີ ທ່ານ ພັນປະສົງ ໄຊຍະວົງສາ ຍັງໄດ້ມີຄຳເຫັນໃນການຈັດກິດຈະກຳດັ່ງກ່າວ. ຈາກນັ້ນກໍໄດ້ມີການມອບລາງວັນໃຫ້ບັນດານັກກິລາທີ່ໄດ້ສຳເລັດການແຂ່ງຂັນກິລາປະເພດຕ່າງໆ ໂດຍມີຂັນລາງວັນ ແລະ ເງິນລາງວັນຕາມແຕ່ລະປະເພດກິລາອີກດ້ວຍ. ເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຫຼື ໂຄງການລົດເມດ່ວນ BRT ໃຫ້ສັງຄົມໄດ້ຮັບຮູ້, ໂດຍສະເພາະນ້ອງນັກຮຽນທີ່ຢູ່ລຽບຕາມເສັ້ນທາງຂອງໂຄງການ ໄດ້ເຂົ້າໃຈເຖິງຈຸດປະສົງຫຼັກ ແລະ ການບໍລິການທີ່ມີຄຸນນະພາບຂອງລົດເມດ່ວນ BRT ພ້ອມທັງຫັນມາຊົມໃຊ້ລົດສາທາລະນະໃຫ້ຫຼາຍຂຶ້ນ ເພື່ອຫຼຸດຜ່ອນການເກີດອຸບັດຕິເຫດ, ແກ້ໄຂການສັນຈອນແອອັດ, ທັງຮັກສາສິ່ງແວດລ້ອມ, ເຮັດໃຫ້ຕົວເມືອງນະຄອນຫຼວງວຽງຈັນໜ້າຢູ່ຂຶ້ນກວ່າເກົ່າ. ດັ່ງນັ້ນ, ມາໃນວັນທີ 5 ມີນາ 2026 ນີ້, ຄະນະຮັບຜິດຊອບໂຄສະນາໂຄງການລົດເມດ່ວນ BRT ນຳໂດຍທ່ານ ສາຍທະນົງ ອຸ່ນສີດາ ຮອງຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງເຜີຍແຜ່ເອກະສານທີ່ມີຄວາມໝາຍຄວາມສຳຄັນ ກ່ຽວກັບການຂົນສົ່ງແບບຍືນຍົງ ຢູ່ທີ່ໂຮງຮຽນ ມສ ມິດຕະພາບລາວ-ຫວຽດນາມ, ໂດຍໄດ້ມີຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມຮັບຟັງເປັນຈຳນວນຫຼາຍ. ການລົງໂຄສະນາຄັ້ງນີ້ ທາງຄະນະທີມງານແມ່ນໄດ້ນຳເອົາເອກະສານທັງສອງສະບັບນຳມາເຜີຍແຜ່ ປະກອບມີ ເອກະສານກ່ຽວກັບຄວາມໝາຍຄວາມສຳຄັນຂອງໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຫຼື ລົດເມດ່ວນ BRT ແລະ ເອກະສານກ່ຽວກັບການນຳໃຊ້ເສັ້ນທາງທີ່ມີການປັບປ່ຽນທິດທາງການສັນຈອນໃໝ່ໃນເກົ້າເສັ້ນທາງເຂດຕົວເມືອງນະຄອນຫຼວງວຽງຈັນ ເພື່ອສ້າງຄວາມຮັບຮູ້ເຂົ້າໃຈໃຫ້ແກ່ຄູອາຈານ ແລະ ນ້ອງນັກຮຽນ ກ່ຽວກັບໂຄງການລົດເມດ່ວນ BRT ຕັ້ງແຕ່ເລີ່ມຕົ້ນໂຄງການຈົນເຖິງການກະກຽມຈະເປີດໃຫ້ບໍລິການໃນວັນທີ 10 ມີນາ 2026 ທີ່ຈະມາເຖິງນີ້ ເພື່ອໃຫ້ປະຊາຊົນຊາວນະຄອນຫຼວງວຽງຈັນຫັນມາຊົມໃຊ້ບໍລິການລົດເມສາທາລະນະຫຼາຍຂຶ້ນ, ໂດຍເລີ່ມຕົ້ນຈາກນັກຮຽນ, ນັກສຶກສາ ເພື່ອຫຼຸດຜ່ອນບັນຫາການສັນຈອນທີ່ແອອັດ, ສ້າງຄວາມປອດໄພຕໍ່ການເດີນທາງ, ຫຼຸດເວລາ, ປະຢັດຄ່າໃຊ້ຈ່າຍ ແລະ ທັງໄດ້ຮັກສາສິ່ງແວດລ້ອມ. ທີ່ສຳຄັນແມ່ນດ່ວນທັນກັບເວລາ ເນື່ອງຈາກວ່າລົດເມດ່ວນແມ່ນລະບົບລົດເມທີ່ບໍລິການຢ່າງມີປະສິດທິພາບດ້ວຍຄວາມວ່ອງໄວ ແລະ ຄຸນນະພາບດີ. ເຊັ່ນ ລົດເມດ່ວນຈະມີຊ່ອງຈະລາຈອນສະເພາະ, ມີດອນກາງລະຫວ່າງຊ່ອງຈະລາຈອນ, ບໍ່ມີຄົນເກັບຄ່າໂດຍສານ, ມີບ່ອນຂຶ້ນລົງລົດເມຢູ່ກັບຊ່ອງຈະລາຈອນ ແລະ ເປັນລົດເມທີ່ມີສິດທິພິເສດໃນທາງສີ່ແຍກ. ນອກນີ້ຍັງໄດ້ມີນະໂຍບາຍປີ້ ຫຼື ບັດລົດເມໃຫ້ແຕ່ລະປະເພດກຸ່ມອາຊີບ ເຊັ່ນ ບຸກຄົນທົ່ວໄປ, ນັກຮຽນ, ນັກສຶກສາ, ພະນັກງານບຳນານ, ຜູ້ເຖົ້າ, ຄົນພິການ, ໂດຍມີລາຄາເລີ່ມຕົ້ນຖ້ຽວລະ 7000 ກີບຕໍ່ຄົນ, ສ່ວນເດັກນ້ອຍ, ນັກບວດ ແລະ ນັກຮົບເກົ່າ ແມ່ນຂີ່ຟຣີ ໂດຍບໍ່ໄດ້ເສຍຄ່າ. ສຳລັບການບໍລິການແມ່ນຈະແລ່ນທຸກວັນຈັນຫາວັນອາທິດ, ເລີ່ມແຕ່ເວລາ 6 ໂມງ 00 ນາທີ ຈົນເຖິງເວລາ 22 ໂມງ 00 ນາທີ ທີ່ຈະແລ່ນເຂົ້າອອກຕົວເມືອງຜ່ານທັງໝົດ 19 ສະຖານີ ເຊັ່ນ ເລີ່ມຕົ້ນແຕ່ສະຖານີດົງໂດກ ມຊ, ບ້ານພັກຊີເກມ, ສາງຄູ, ບ້ານສະພັງເມິກ, ທາງ 450 ປີ, ທະນາຄານສົ່ງເສີມກະສິກຳ, ທະນາຄານພົງສະຫວັນ, ບ້ານຜັກຂາວ, ວິວມໍ, ໂຮງຮຽນ SOS, ຫໍພິພິດທະພັນໄກສອນ, ສູນ ICTC, ບ້ານໂພນພະເນົາ, ໂພນເຄັງ, ສຸພານຸວົງ, ໂພນສະອາດ, ປະຕູໄຊ, ວັດທາດຝຸ່ນ ແລະ ຕະຫຼາດເຊົ້າ. ໃນລະຫວ່າງວັນທີ 27 ຫາ 28 ກຸມພາ ປີ 2026 ທີ່ຜ່ານມາ, ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໄດ້ນຳພາພະນັກງານຄະນະໂຄສະນາອົບຮົມ ແລະ ພະນັກງານທີ່ຂຶ້ນກັບເຊັ່ນ ສະຖານີວິທະຍຸໂທລະພາບນະຄອນຫຼວງວຽງຈັນ ແລະ ໜັງສືພິມວຽງຈັນໃໝ່ ໄດ້ເດີນທາງໄປທັດສະນະ ແລະ ທ່ຽວຊົມແຫຼ່ງທ່ອງທ່ຽວຂອງເມືອງວັງວຽງ ແຂວງວຽງຈັນ. ເຊິ່ງນຳພາໂດຍທ່ານ ຄຳສະຫວັນ ໂຄດໄຊ ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ພ້ອມດ້ວຍຄະນະນຳ ແລະ ອະດີດການນຳນະຄອນຫຼວງວຽງຈັນເຂົ້າຮ່ວມ. ສຳລັບການສ້າງຂະບວນການເພື່ອໄປທັດສະນະໃນຄັ້ງນີ້ ແມ່ນຈັດຂຶ້ນເນື່ອງໃນໂອກາດກຳລັງຮັບຕ້ອນ ແລະ ສະເຫຼີມສະຫຼອງວັນແມ່ຍິງສາກົນ ວັນທີ 8 ມີນາ ຄົບຮອບ 116 ປີທີ່ຈະມາເຖິງນີ້. ເພື່ອໃຫ້ພະນັກງານລັດຖະກອນທີ່ຂຶ້ນກັບຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໄດ້ໄປທັດສະນະສຶກສາຕາມແຫຼ່ງທ່ອງທ່ຽວທີ່ມີຊື່ສຽງຂອງເມືອງວັງວຽງ, ເປັນການສຶກສາຮຽນຮູ້ ແລະ ສ້າງຄວາມເບີກບານມ່ວນຊື່ນ, ທັງເຕົ້າໂຮມຄວາມສາມັກຄີລະຫວ່າງຄະນະນຳ ແລະ ພະນັກງານດ້ວຍກັນ ເພື່ອພ້ອມພຽງກັນປະຕິບັດໜ້າທີ່ໃຫ້ມີຜົນສຳເລັດ. ການໄປທັດສະນະສຶກສາໃນຄັ້ງນີ້ ທາງຄະນະກໍໄດ້ນຳພາໄປທັດສະນະ ແລະ ທ່ຽວຊົມສະຖານທີ່ທ່ອງທ່ຽວຖ້ຳລົມ, ເຊິ່ງເປັນແຫຼ່ງທ່ອງທ່ຽວທີ່ສຳຄັນ ແລະ ມີຊື່ສຽງອີກແຫ່ງໜຶ່ງຂອງເມືອງວັງວຽງ, ເຊິ່ງໄດ້ມີບ່ອນນັ່ງຊົມວິວລຽບຕາມແມ່ນ້ຳຊອງ ແລະ ມີວິວພູຜາອ້ອມຮອບທີ່ສວຍງາມ ແລະ ຫາເບິ່ງໄດ້ຍາກ, ເຮັດໃຫ້ມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເດີນທາງໄປທ່ຽວຊົມຢ່າງໜາແໜ້ນ ແລະ ຄຶກຄື້ນໃນແຕ່ລະວັນ. ນັກຂ່າວຄວາມສະຫງົບລາຍງານວ່າ, ພາຍຫຼັງຈັດຕັ້ງປະຕິບັດການປັບປ່ຽນທິດທາງການສັນຈອນຕາມເກົ້າເສັ້ນທາງໃນເຂດຕົວເມືອງນະຄອນຫຼວງວຽງຈັນ, ເລີ່ມແຕ່ວັນທີ 28 ກຸມພາ 2026 ເປັນຕົ້ນມາ, ພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ໄດ້ຈັດວາງກຳລັງຫຼາຍກວ່າ 140 ຄົນ ປະຈຳຢູ່ແຕ່ລະຈຸດ, ແຕ່ລະເສັ້ນທາງ ຕາມທາງສາມແຍກ, ສີ່ແຍກຕ່າງໆ ທີ່ມີການປັບປ່ຽນທິດທາງການສັນຈອນ, ໂດຍແບ່ງອອກເປັນ 63 ຈຸດ ເພື່ອໂຄສະນາເຜີຍແຜ່ ແລະ ແນະນຳໃຫ້ປະຊາຊົນຜູ້ໃຊ້ລົດໃຊ້ຖະໜົນຮັບຮູ້ເຂົ້າໃຈ, ໃຫ້ມີຄວາມຊິນເຄີຍໃນການນຳໃຊ້ຕົວຈິງ. ທ່ານ ຄຳໄພ ມູນປະເສີດ ຮອງປ້ອມຫຼັກ 1 ຂ້າງວັດດິນແປງ ໃຫ້ສຳພາດຕໍ່ນັກຂ່າວຄວາມສະຫງົບໃນວັນທີ 4 ມີນາ 2026 ວ່າ, ນັບແຕ່ເລີ່ມຈັດຕັ້ງປະຕິບັດການປັບປ່ຽນທິດທາງການສັນຈອນ, ຕົນເອງກໍໄດ້ຕັ້ງໜ້າເອົາໃຈໃສ່ຈັດຕັ້ງປະຕິບັດໜ້າທີ່ ຮັບຜິດຊອບຕາມພາລະບົດບາດຢ່າງເຕັມທີ່, ໂດຍໄດ້ຜັດປ່ຽນໝູນວຽນກັນເປັນກະປະຈຳຢູ່ແຕ່ລະຈຸດ, ໂດຍເລີ່ມມາປະຕິບັດໜ້າທີ່ແຕ່ເວລາ 6 ໂມງ ຫາ 19 ໂມງ ເພື່ອແນະນຳໃຫ້ປະຊາຊົນຜູ້ໃຊ້ລົດໃຊ້ຖະໜົນເຂົ້າໃຈ ແລະ ປະຕິບັດຕາມປ້າຍຫ້າມ, ປ້າຍສັນຍານ, ລູກສອນບອກທິດທາງ ແລະ ອື່ນໆຢ່າງເຂັ້ມງວດ. ຜ່ານການຈັດຕັ້ງປະຕິບັດຕົວຈິງ ເຫັນໄດ້ວ່າຜູ້ໃຊ້ລົດໃຊ້ຖະໜົນແມ່ນຮັບຮູ້ ແລະ ເຂົ້າໃຈໄປຖືກຕ້ອງຕາມການປັບປ່ຽນທິດທາງການສັນຈອນເປັນສ່ວນໃຫຍ່, ແຕ່ຍັງມີຜູ້ໃຊ້ລົດໃຊ້ຖະໜົນຈຳນວນໜຶ່ງ, ໂດຍສະເພາະຜູ້ທີ່ມາແຕ່ຕ່າງແຂວງຕ່າງເມືອງ ຍັງບໍ່ທັນຮັບຮູ້ ແລະ ເຂົ້າໃຈເທົ່າທີ່ຄວນ. ແນວໃດກໍຕາມ, ການຈັດຕັ້ງປະຕິບັດວຽກງານໂຄສະນາ ໃຫ້ຄຳແນະນຳກ່ຽວກັບການໃຊ້ລົດໃຊ້ຖະໜົນແກ່ປະຊາຊົນຜູ້ໃຊ້ລົດໃຊ້ຖະໜົນ ໃນໄລຍະການປັບປ່ຽນທິດທາງການສັນຈອນໃໝ່ນີ້ ຈະສືບຕໍ່ຈັດຕັ້ງປະຕິບັດໂດຍບໍ່ມີເວລາກຳນົດ, ຈົນກວ່າປະຊາຊົນໃນນະຄອນຫຼວງວຽງຈັນ ກໍຄືຜູ້ໃຊ້ລົດໃຊ້ຖະໜົນຈະຮັບຮູ້ເຂົ້າໃຈ ແລະ ມີຄວາມຊິນເຄີຍກ່ຽວກັບການນຳໃຊ້ຖະໜົນດັ່ງກ່າວ, ແນໃສ່ເຮັດໃຫ້ການປັບປ່ຽນທິດທາງການສັນຈອນດຳເນີນໄປຕາມແຜນການທີ່ວາງໄວ້. ໂອກາດນີ້, ທ່ານ ຄຳໄພ ມູນປະເສີດ ຍັງໄດ້ຮຽກຮ້ອງໃຫ້ຜູ້ໃຊ້ລົດໃຊ້ຖະໜົນມີສະຕິໃນການຂັບຂີ່, ເອົາໃຈໃສ່ປະຕິບັດກົດລະບຽບສັນຈອນ, ໂດຍສະເພາະໃຫ້ປະຕິບັດຕາມປ້າຍສັນຍານ ແລະ ສັນຍະລັກການສັນຈອນທີ່ໄດ້ໝາຍ ແລະ ແຕ້ມໄວ້ຕາມເສັ້ນທາງ. ສຳລັບມາດຕະການໃນການປັບໃໝທີ່ຈະແນະນຳຕໍ່ຜູ້ຂັບຂີ່ທີ່ລ່ວງລະເມີດ ແມ່ນຈະບໍ່ທັນໃຫ້ໄດ້ນຳໃຊ້ເທື່ອ, ຄາດວ່າ 2 ຫາ 3 ເດືອນຕໍ່ໜ້າ ຈະເລີ່ມຈັດຕັ້ງປະຕິບັດປັບໃໝ.